ໃຜຈະມັກປະກັນ ຫຼື ບໍ່ມັກປະກັນ ບໍ່ແມ່ນບັນຫາ. ບໍ່ເຮັດປະກັນ ບໍ່ແມ່ນປະເດັນສຳຄັນ. ຖ້າຫາກເຈັບ ຈຳເປັນຕ້ອງໄດ້ໄປໂຮງໝໍ, ໄດ້ກຽມເງິນໄວ້ພຽງພໍແລ້ວບໍ່ ສຳລັບຄ່າໂຮງໝໍ, ຄ່າປິ່ນປົວ ທີ່ຈະຕ້ອງໄດ້ຈ່າຍຢ່າງແນ່ນອນ? ຈາກໄປມື້ໃດມື້ໜຶ່ງ ຕ້ອງໃຊ້ເງິນຈຳນວນຫຼາຍ, ໄດ້ກຽມເງິນໄວ້ສຳລັບຈັດການພາລະຕ່າງໆແລ້ວບໍ່? ຖ້າອາຍຸຍືນ ຍາມເຖົ້າແກ່ມາ ກໍຍັງຈຳເປັນຕ້ອງໃຊ້ເງິນ, ໄດ້ວາງແຜນການເງິນໄວ້ເພື່ອຮັບບັນຫາຕອນນັ້ນແລ້ວບໍ່? ເຂົ້າປະກັນບໍ່ແມ່ນລາຍຈ່າຍ, ມັນແມ່ນການເອົາເງິນຍ້າຍບ່ອນໄປຝາກໃຫ້ປະກັນໄວ້ ເພື່ອແກ້ບັນຫາສະເພາະໜ້າຂອງເຮົາເອງ. ປະກັນມັນກໍຄືເງິນສົດ. ໃນສັນຍາປະກັນ ມີມູນຄ່າເປັນເງິນສົດກ້ອນໜຶ່ງ ທີ່ເຮົາສາມາດຮູ້ໄດ້ວ່າຈຳນວນເທົ່າໃດ ທີ່ເຮົາຕ້ອງການວາງແຜນເພື່ອມາແກ້ບັນຫາຕ່າງໆ. ເພາະສະນັ້ນ ຈະເຮັດປະກັນ ຫຼື ບໍ່ເຮັດປະກັນ ບໍ່ແມ່ນປະເດັນສຳຄັນ. ສິ່ງສຳຄັນຄື ເຮົາສາມາດຈັດການບັນຫາຂ້າງໜ້າທີ່ມັນຕ້ອງເກີດຂຶ້ນແນ່ນອນ. ຖ້າຫາກຮັບປະກັນວ່າໄດ້ກຽມໄວ້ຢ່າງພຽງພໍແລ້ວ, ບໍ່ຈຳເປັນຕ້ອງເຮັດປະກັນເພື່ອມາຊ່ວຍແກ້ບັນຫາກໍໄດ້. ຫາກທ່ານໃດສົນໃຈຂໍ້ມູນລາຍລະອຽດກ່ຽວກັບປະກັນ, ສາມາດຕິດຕໍ່ມາປຶກສາຂ້າພະເຈົ້າໄດ້. ຂໍຂອບໃຈ.